ທີມງານຂ່າວສານສຸຂະສຶກສາ ໜ່ວຍງານອະນາໄມສົ່ງເສີມສຸຂະພາບ ຫ້ອງການສາທາລະນະສຸກເມືອງຄຳ ແຂວງຊຽງຂວາງ ເຊິ່ງນຳພາໂດຍທ່ານ ດຣ ເພັດສະໝອນ ໄຊປັດຖາ ຮອງອຳນວຍການໂຮງໝໍເມືອງຄຳ ແຂວງຊຽງຂວາງ, ທ່ານ ພກ ແສງສຸລີ ປັນຈະລິດ ຫົວໜ້າໜ່ວຍງານບໍລິຫານຈັດຕັ້ງຫ້ອງການສາທາລະນະສຸກເມືອງຄຳ ແຂວງຊຽງຂວາງ ພ້ອມດ້ວຍທີມງານຂ່າວສານສຸຂະສຶກສາ ໜ່ວຍງານອະນາໄມສົ່ງເສີມສຸຂະພາບ ຫ້ອງການສາທາລະນະສຸກເມືອງຄຳ ແຂວງຊຽງຂວາງ ໄດ້ລົງເຜີຍແຜ່ ແລະ ໃຫ້ຄວາມຮູ້ແກ່ພໍ່ແມ່ປະຊາຊົນບ້ານສຳພັນໄຊ ເມືອງຄຳ ແຂວງຊຽງຂວາງ ໂດຍໄດ້ຮັບທຶນສະໜັບສະໜູນຈາກບໍລິສັດຮ່ວມທຶນສຳພັນໄຊມາຍນິງ ຈຳກັດ. ທ່ານ ດຣ ເພັດສະໝອນ ໄຊປັດຖາ ຮອງອຳນວຍການໂຮງໝໍເມືອງຄຳ ແຂວງຊຽງຂວາງ ໄດ້ນຳພາທີມງານຂ່າວສານສຸຂະສຶກສາລົງເຜີຍແຜ່ ແລະ ໃຫ້ຄວາມຮູ້ແກ່ພໍ່ແມ່ປະຊາຊົນບ້ານສຳພັນໄຊ ເມືອງຄຳ ແຂວງຊຽງຂວາງ ເຊິ່ງທີມງານທ່ານໝໍປິ່ນປົວຈາກປະເທດມາເລເຊຍ ໄດ້ເດີນທາງມາໃຫ້ການຊ່ວຍເຫຼືອດ້ານວຽກງານສາທາລະນະສຸກ, ກວດພະຍາດ ແລະ ປິ່ນປົວຟຣີໃຫ້ແກ່ພໍ່ແມ່ປະຊາຊົນ ໂດຍອີງຕາມຂໍ້ຕົກລົງຂອງປະທານຄະນະກຳມະການປົກຄອງເມືອງຄຳ ແຂວງຊຽງຂວາງ ສະບັບເລກທີ 123/ຄປມ ລົງວັນທີ 4 ມີນາ 2026. ທີມງານຂ່າວສານສຸຂະສຶກສາ ໜ່ວຍງານອະນາໄມສົ່ງເສີມສຸຂະພາບ ຫ້ອງການສາທາລະນະສຸກເມືອງຄຳ ແຂວງຊຽງຂວາງ ໄດ້ລົງເຜີຍແຜ່ໃຫ້ການສຸຂະສຶກສາແກ່ພໍ່ແມ່ປະຊາຊົນບ້ານສຳພັນໄຊ ເມືອງຄຳ ແຂວງຊຽງຂວາງ, ຄຸ້ມນ້ຳສາຍ, ຄຸ້ມນາພັນ, ຄຸ້ມນາກ້ອງກອຍ ແລະ ຄຸ້ມສຳພັນໄຊ ເພື່ອເປັນການໃຫ້ຄວາມຮູ້ຄວາມເຂົ້າໃຈແກ່ພໍ່ແມ່ປະຊາຊົນ ໃນການເຜີຍແຜ່ຂໍ້ມູນຂ່າວສານໃຫ້ຮັບຊາບ ກ່ອນທີມງານທ່ານໝໍແພດປິ່ນປົວທີ່ເດີນທາງມາຈາກປະເທດມາເລເຊຍ ມາຊ່ວຍເຫຼືອທາງດ້ານວຽກງານສາທາລະນະສຸກ, ກວດພະຍາດ ແລະ ປິ່ນປົວຟຣີ ໃຫ້ແກ່ພໍ່ແມ່ປະຊາຊົນບ້ານສຳພັນໄຊ ເມືອງຄຳ ແຂວງຊຽງຂວາງ ໄດ້ຮັບຊາບ ແລະ ບໍລິສັດຮ່ວມທຶນສຳພັນໄຊມາຍນິງ ຈຳກັດ ໄດ້ໃຫ້ທຶນສະໜັບສະໜູນແກ່ທີມງານຂ່າວສານສຸຂະສຶກສາ ໜ່ວຍງານອະນາໄມສົ່ງເສີມສຸຂະພາບ ຫ້ອງການສາທາລະນະສຸກເມືອງຄຳ ແຂວງຊຽງຂວາງ ໃນການລົງເຜີຍແຜ່ ແລະ ໃຫ້ສຸຂະສຶກສາແກ່ພໍ່ແມ່ປະຊາຊົນບ້ານສຳພັນໄຊ ເມືອງຄຳ ແຂວງຊຽງຂວາງ ໃນຄັ້ງນີ້. ໂດຍຈຸດປະສົງຫຼັກແມ່ນໃຫ້ສຸຂະສຶກສາ, ການປ້ອງກັນພະຍາດ, ສົ່ງເສີມສຸຂະພາບ, ສຸຂະອະນາໄມສິ່ງແວດລ້ອມ, ບ້ານສາທາລະນະສຸກແບບຢ່າງ ແລະ ການສັກຢາກັນພະຍາດ. ໃນຕອນທ້າຍ, ທາງທີມງານຂ່າວສານສຸຂະສຶກສາ ໜ່ວຍງານອະນາໄມສົ່ງເສີມສຸຂະພາບ ຫ້ອງການສາທາລະນະສຸກເມືອງຄຳ ແຂວງຊຽງຂວາງ ກໍຂໍສະແດງຄວາມຂອບໃຈມາຍັງບໍລິສັດຮ່ວມທຶນສຳພັນໄຊມາຍນິງ ຈຳກັດ ທີ່ໄດ້ໃຫ້ທຶນສະໜັບສະໜູນໃນການລົງໃຫ້ການສຸຂະສຶກສາແກ່ພໍ່ແມ່ປະຊາຊົນບ້ານສຳພັນໄຊ ເມືອງຄຳ ແຂວງຊຽງຂວາງ.